ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວຕຽງກະມາຢູ່ເຮືອນຢູ່ຊານແລ້ວ ພີ່ນ້ອງເອີຍເນາະ ພໍດີພາຕູ້ເມມາແຕ່ຟອກໄຕ ແລ້ວກະອາບນ້ຳອາບໃນ ຮ້ອນ ບໍ່ໄຫວ ພີ່ນ້ອງເອີຍ ອາກາດບ້ານເຮົາຮ້ອນອີ່ຫຼີໂລເດ້. ບໍ່ຄືຢູ່ທາງລາວໃຕ້ ທາງລາວໃຕ້ເຢັນໆ ໃນກາງຄືນມານີ້ ບໍ່ຕ້ອງໃຊ້ເປີດແອ ບໍ່ຕ້ອງອີ່ຫຍັງກໍໄດ້ ແຕ່ນີ້ ປໍ ມາແລ້ວອາບນ້ຳ ພີ່ນ້ອງເອີຍ ຕ້ອງເຫື່ອແຕກເຫື່ອແຕນເລີຍ ບ້ານເຮົານີ້ ໂອ້ ບໍ່ໄດ້ ຢູ່ລາວໃຕ້ນີ້ເຢັນຄັກ ພີ່ນ້ອງເອີຍເນາະ. ໂອ້ ບໍ່ຮູ້ວ່າແນວໃດຢູ່ບ້ານນີ້ ຄືວ່າຮ້ອນຄັກຮ້ອນແນ່ແທ້. ເອົ້າ ມີແຕ່ວ່າມື້ນີ້ກະທາງບ່າວຕຽງຊິມາອັດຄລິບແຈ້ງຂ່າວດີເລື່ອງສາວແມ່ໝ້າຍ ນ້ອງໜູເນາະ ແມ່ໝ້າຍລູກສອງ ທີ່ບ່າວຕຽງໄປຖ່າຍຄລິບເພິ່ນ ເຈີເພິ່ນຢູ່ລາວໃຕ້ ພີ່ນ້ອງເອີຍ ບ້ານກົງຕູນ ເມືອງປາກຊ່ອງ ແຂວງຈຳປາສັກ ທີ່ບ່າວຕຽງເຄີຍໄດ້ໄປຫຼາຍເທື່ອຫຼາຍທີ ແຕ່ບໍ່ເຫັນ ບໍ່ຈັກ. ບ້ານກົງຕູນກະເປັນບ້ານນ້ອງມີເນາະ ທີ່ບ່າວຕຽງກະໄປຕະຫຼອດ ແຕ່ວ່າເຮົາກະໄປແຄ່ເຮືອນນ້ອງມີ. ພໍເທົ່ານີ້ແຫຼະ ທາງບ່າວອານົງເລົ່າໃຫ້ຟັງວ່າ ມີທາງຍາດຕິພີ່ນ້ອງ ທາງເມຍບ່າວອານົງນະ ຂໍຄວາມຊ່ວຍເຫຼືອມາວ່າຊັ້ນເນາະ ວ່າຍາດຕິພີ່ນ້ອງເພິ່ນນີ້ ລູກຫຼານເພິ່ນນີ້ ຜົວຖືກລະເບີດ ແລະຕາຍປະເນາະ ແລ້ວກະລຳບາກຫຼາຍ ບໍ່ມີເຂົ້າມີນ້ຳໃຫ້ລູກກິນ ເພາະວ່າໄຮ່ນາຕາຕົມກໍບໍ່ມີເດ້ ພີ່ນ້ອງເອີຍເນາະ ໄຮ່ນາຕາກ້າກໍບໍ່ມີ ບໍ່ມີຫຍັງ ມີແຕ່ໄຮ່ແຕ່ສວນ ສວນກາເຟ ສວນກາເຟໜ້ອຍໜຶ່ງ ຂາຍກໍຈັກຊິໄດ້ຊ່ຳໃດແຫຼະ ພີ່ນ້ອງເອີຍ. ທາງບ່າວຕຽງໄປເຫັນກໍ ໂອ້ຍ ໄຫ້ຕະຫຼອດຄລິບເລີຍ ຖ່າຍຄລິບຖາມກໍບໍ່ໄດ້ເວົ້າໜ້າເວົ້າຫຼັງ ມີແຕ່ໄຫ້. ບ່າວຕຽງກໍຕົວນ້ຳຕາຊຶມນຳອີ່ຕົນນ້ອງເພິ່ນ ພີ່ນ້ອງເອີຍ ເພາະວ່າຫຼັງຈາກທີ່ຜົວຕາຍປະນະ ແລ້ວກະມັນຊີວິດຂາດເສົາຫຼັກຄອບຄົວເນາະ ຄືນ້ອງເພິ່ນນີ້ຢູ່ເມືອງກະລຶມ ເອີຍ ຂໍໂທດ ເມືອງດາກຈຶງ ທີ່ບ່າວຕຽງໄປ ທີ່ມີໝາກປິ່ນພັດລົມໃຫຍ່ໆຫັ້ນແຫຼະ ພີ່ນ້ອງເອີຍເນາະ ຢູ່ເມືອງດາກຈຶງ ແລ້ວກະມາເອົາຜົວຢູ່ບ້ານກອງຕູນ ເມືອງປາກຊ່ອງ. ບັດນີ້ຜົວຕາຍປະ ຜົວຕາຍປະ ແລ້ວກະມີແຕ່ປູ່ຍ່ານັ້ນແຫຼະ ພີ່ນ້ອງ ຍາດຕິພີ່ນ້ອງເພິ່ນທັງອັນນີ້ແຫຼະ ເພິ່ນແບ່ງໃຫ້ ພີ່ນ້ອງ ເພາະວ່ານ້ອງເພິ່ນຢູ່ພຸ້ນແຫຼະ ຊິມາຢູ່ພີ້ກໍຫຼາຍພາລະປີ ເພິ່ນແບ່ງໃຫ້ ດິນກະຊິວ່າສ່ຳໃດ ກໍບໍ່ກວ້າງປານໃດພີ່ນ້ອງ ແຕ່ປູກກາແຟໄດ້ໜ້ອຍໜຶ່ງ ກໍສ່ຳນັ້ນແຫຼະ ກໍພໍປຸກເຮືອນໄດ້ ແຕ່ມັນກໍຈັກຊິເຮັດຫຍັງໄດ້ນະ ສ່ຳນັ້ນໜ້ອຍດຽວ. ສົມມຸດວ່າກາແຟກໍເກັບໄດ້ສອງສາມສອບແບບນີ້ ມັນກໍຂາຍກໍໄດ້ເງິນສັກລ້ານ ລ້ານປາຍ ຫຼື 2-3,000 ບາດນັ້ນນະ. ບັດນີ້ປີໜຶ່ງເພິ່ນຈະໄດ້ເກັບເທື່ອໜຶ່ງ ມັນກໍຊິເອົາຫຍັງມາກິນ ພີ່ນ້ອງເອີຍເນາະ. ແລ້ວກະເພິ່ນເລົ່າໃຫ້ຟັງນະ ບ່າວຕຽງກັບອີ່ຕົນ ພີ່ນ້ອງເອີຍເນາະ ຄືແບບວ່າໂຕເອງນີ້ເປັນໄຂ້ ໂຕເອງນີ້ເປັນໄຂ້ໜາວສັ່ນ ແຕ່ກໍຕ້ອງບືນໄປເຮັດງານ ເພື່ອເອົາເງິນມາລ້ຽງລູກ. ລູກໄຫ້ ຢາກກິນຂະໜົມໄຫ້ ຢາກກິນເຂົ້າໄຫ້ ອີຫຍັງກໍໄຫ້ ຄືພີ່ນ້ອງເຫັນໃນຄລິບຫັ້ນແຫຼະ. ບ່າວຕຽງໄປຖ່າຍມື້ແລກນະ ສຳປຸສຳປຸ້ຍ ເອົາຫຍັງໃຫ້ກິນກໍບໍ່ກິນ ພີ່ນ້ອງເອີຍ. ແມ່ຫາເຂົ້າມາໃຫ້ກິນກໍບໍ່ກິນ ເພາະວ່າຢາກກິນຂະໜົມ ຢາກກິນແນວແຊບໆ ມັນເດັກນ້ອຍມັນບໍ່ຈັກດອກ ບໍ່ຮູ້ວ່າແມ່ມີຫຼືບໍ່ມີ ບໍ່ຮູ້ ຮູ້ແຕ່ຢາກຢ່າງດຽວ. ນັ້ນແຫຼະຄືທາງ ໂອ້ຍ ທາງຍາດຕິພີ່ນ້ອງເພິ່ນກະ ພີ່ນ້ອງເອີຍເນາະ ກະເປັນຫ່ວງເປັນໃຍນະ ແລ້ວກະໃຜກະພໍໃຜພໍລາວ ເພິ່ນກະຊ່ອຍມາເຕີບໜຶ່ງນັ້ນແຫຼະ ຕາມເບິ່ງ ຊ່ອຍກະຄອບຄົວໃຜຄອບຄົວມັນ ຄືວ່ານີ້ເນາະ. ບາດນີ້ແຫຼະ ຜົວກະຕາຍມາດົນແລ້ວ ເປັນເຂົ້າປີແລ້ວ. ບາດນີ້ກະ ໂອ້ຍ ບໍ່ມີຫຍັງນະ ພີ່ນ້ອງເອີຍ. ບ່າວຕຽງໄປເຫັນກໍຄືພີ່ນ້ອງເຫັນແຫຼະ ສະພາບເຮືອນຊານ ກິນເຂົ້າຕຳຈ້ຳແຈ່ວບັກພິກ ປົກໆໆໆ ມາຈ້ຳ ເຜັດກໍເຜັດ ລູກເລີຍຊິກິນນຳໄດ້ ມັນບໍ່ມີເນາະ ຈັກເຮັດຈັ່ງໃດ. ກໍເຂົ້າໃຈນ້ອງເພິ່ນຢູ່ ພີ່ນ້ອງເອີຍ. ຫຼັງຈາກນັ້ນກໍ ບ່າວຕຽງກໍໄປຖ່າຍຄລິບ ແລະ ຊ່ວຍເຫຼືອເພິ່ນ ເອົາເງິນໃຫ້ 200,000 ເງິນບ່າວຕຽງເອງຫັ້ນແຫຼະ ຊື້ແນວກິນແນວຢາກໄປຝາກໄປຕ້ອນເພິ່ນ ເອົາຂະໜົມໄປໃຫ້ ພີ່ນ້ອງເອີຍ. ແລ້ວມື້ຕໍ່ມາກະຜູ້ໃຫຍ່ໃຈບຸນຝາກເງິນມາໃຫ້ ບາດນີ້ເນາະ ໄປຊ່ອຍເພິ່ນກະ ເຂົ້າສານສາມກະສອບ ມາມ່າ ປາກະປ໋ອງ ອີ່ຫຍັງຕ່າງໆ ຫຼາຍ ພີ່ນ້ອງເນາະ. ບາດນີ້ທາງບ່າວຕຽງເອງກະໄດ້ຂຶ້ນມາບ້ານເນາະ ກັບມາບ້ານນີ້ ເງິນຜູ້ໃຫຍ່ໃຈບຸນຝາກຊ່ອຍ 10 ປາຍລ້ານເນາະ ພີ່ນ້ອງເນາະ 10 ປາຍລ້ານ. ແລ້ວກະບ່າວຕຽງເອງ ພີ່ນ້ອງເນາະ ກະມອບໜ້າທີ່ໃຫ້ທາງນ້ອງມີ້ ກໍເປັນຕາກ້ອງບ່າວຕຽງຫັ້ນແຫຼະ ເປັນນ້ອງຊາຍຄົນໜຶ່ງ ພີ່ນ້ອງເອີຍ ເພິ່ນກໍເບິ່ງແຍງແທນເນາະ. ແລ້ວກໍມາຮອດປັດຈຸບັນນີ້ ທາງນ້ອງເມກໄດ້ເຈາະນ້ຳບາດານໃຫ້ເພິ່ນແລ້ວ ກໍມີນ້ຳແລ້ວ. ເພິ່ນວ່າ ບ່າວຕຽງຖາມເພິ່ນວ່າຕ້ອງການຫຍັງ ຢາກໄດ້ຫຍັງ ຖ້າທາງຜູ້ໃຫຍ່ໃຈບຸນຊິຊ່ອຍນີ້ ເພິ່ນຢາກໄດ້ຫ້ອງນ້ຳ ນ້ຳບາດານກັບໄຟ ກັບສ້ອມແຊມເຮືອນ ພໍໄດ້ຢູ່ກັບລູກຢ່າງປອດໄພຫັ້ນ ກໍບໍ່ໄດ້ຂໍອີ່ຫຍັງມາກມາຍດອກພີ່ນ້ອງເອີຍ. ເພິ່ນກໍພໍແຄ່ວ່າໃຫ້ຢູ່ສະດວກສະບາຍ ມີເຂົ້າມີນ້ຳກິນ ສູ່ລູກສູ່ເຕົ້າກິນກໍພໍໃຈເນາະ. ກໍຖືວ່າຕອນນີ້ຜູ້ໃຫຍ່ໃຈບຸນກໍຊ່ອຍເພິ່ນກໍຫຼາຍເຕີບເນາະ ພີ່ນ້ອງເນາະ. ກໍທີມງານກໍຊ່ອຍກັນຢູ່ ເຈາະນ້ຳເປັນຫຍັງສຳເລັດໄປແລ້ວ ເຈາະນ້ຳມື້ນີ້ຮຽບຮ້ອຍ ມື້ໜຶ່ງຮຽບຮ້ອຍເລີຍ ພີ່ນ້ອງເອີຍ. ແລ້ວກໍຕອນນີ້ ໂອ້ຍ ຂໍໂທດຂໍອະໄພ ຢາກນອນແຫຼະ. ຜູ້ໃຫຍ່ໃຈບຸນຝາກເງິນມານຳປ້າບຸນເນາະ ພີ່ນ້ອງເນາະ. ຝາກເງິນມານຳປ້າບຸນຈຳນວນ 8 ລ້ານກີບ. ແລ້ວເພິ່ນວ່າໃຫ້ໄປຊ່ອຍສາວໜູນະ 6 ລ້ານ ແລ້ວກໍເພິ່ນວ່າໃຫ້ບ່າວຕຽງເຕີມນ້ຳມັນນະ 2 ລ້ານ ຊື້ກິນຊື້ຢາເນາະ. ແຕ່ທາງບ່າວຕຽງກະຊິເບິ່ງຫັ້ນແຫຼະພີ່ນ້ອງເອີຍ. ກະເພາະວ່າຖ້າມັນພໍມີກະຊິຊ່ອຍເພິ່ນ ວ່າອີ່ຕົນເພິ່ນແຮງຫັ້ນນະ. ຈັ່ງໃດກໍຂໍຂອບບຸນຂອບຄຸນເດີພີ່ນ້ອງເດີ ມົກຂອບໃຈຫຼາຍໆ ທາງຜູ້ໃຫຍ່ໃຈບຸນທີ່ຊ່ອຍທາງສາວໜູເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ເດີນທາງໄປທາງໃດກໍຕະຫຼອດປອດໄພເດີເນາະ. ເຈົ້າໃຫ້ມາສ່ຳໃດກໍຂໍໃຫ້ໄຫຼກັບຄືນຫາເຈົ້າຮ້ອຍເທົ່າພັນເທົ່າເນາະ. ສາທຸ ຂອບມຸກຂອບໃຈຫຼາຍໆ ພີ່ນ້ອງເອີຍ ທີ່ຊ່ອຍເພິ່ນກໍອີກແຮງໜຶ່ງເນາະ ພີ່ນ້ອງເນາະ. ວັນນີ້ເຮົາກໍຄືຊິໄດ້ຫຼາຍເຕີບແລ້ວແຫຼະ ໄປຊ່ອຍເພິ່ນ ຍັງຫ້ອງນ້ຳ ເຂົ້າໄຟ ບັດນີ້ ສ້ອມແຊມເຮືອນ ເຂົ້າໄຟນີ້ກະຈັກຊິເທົ່າໃດ ເພາະວ່າມັນໄກເດ້ພີ່ນ້ອງເອີຍເນາະ ໄກແຮງ ຈາກສາຍມັນ ຈາກຫຼັກມັນມາເຮືອນເພິ່ນ ກະຊິຫາຕື່ມໃສ່ ຫຼາຍຜູ້ຫຼາຍຄົນຕື່ມໃສ່ກະຄືຊິໄດ້ຢູ່ດອກ ຊ່ອຍນ້ອງເພິ່ນອີ່ຕົນພີ່ນ້ອງເອີຍເນາະ. ກະບໍ່ດົນດອກ ພາບ່າວຕຽງຟັງເບິ່ງອາການແມ່ ພໍໄດ້ ພໍໂອເຄແດ່ ບ່າວຕຽງກະຊິເດີນທາງລົງໄປຊ່ອຍກັນ ເພາະວ່າຊິໄປປູກກາເຟເລີຍພີ່ນ້ອງເອີຍເນາະ ຍັງຊິໄປປູກກາເຟຢູ່ພີ່ນ້ອງເອີຍ. ຈັ່ງໃດກະດີໃຈນຳນ້ອງເພິ່ນ ຈັ່ງໃດກະຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈບຸນເບິດທຸກຜູ້ທຸກຄົນທີ່ຊ່ອຍນ້ອງເພິ່ນພີ່ນ້ອງເອີຍ. ມື້ນີ້ກະຖືວ່າໄດ້ມີຂ່າວດີຫຼາຍເຕີບ ນ້ອງເພິ່ນກະຄືຊິດີໃຈເນາະ ໄດ້ມີຜູ້ໃຫຍ່ໃຈບຸນຍື່ນມືເຂົ້າມາຊ່ອຍພີ່ນ້ອງເອີຍ. ໂອ້ຍ ດີໃຈນຳນ້ອງເພິ່ນເນາະ ຍັງມີຄວາມໂຊກຮ້າຍ ແຕ່ກະມີຄວາມໂຊກດີເຂົ້າມາຢູ່ພີ່ນ້ອງເອີຍ. ສຳລັບມື້ນີ້ບ່າວຕຽງຂໍຕົວໄປຫຼັບໄປນອນກ່ອນ ດຽວອີກສອງສາມມື້ອາດຈະເຈີກັນຢູ່ລາວໃຕ້ເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີພີ່ນ້ອງເດີ.